ຮັກໄປໃຈມາ. ການດຳລົງຊີວິດຢູ່ຮ່ວມກັນໃນສັງຄົມ, ສິ່ງທີ່ປາສະຈາກບໍ່ໄດ້ນັ້ນກໍຄືການມອບສິ່ງໃດສິ່ງໜຶ່ງທີ່ດີງາມໃຫ້ແກ່ກັນແລະກັນ, ບໍ່ວ່າທາງດ້ານວັດຖຸປັດໄຈ, ອາຫານການກິນ ຫຼື ເຄື່ອງອຸປະໂພກບໍລິໂພກ, ຫຼື ບາງຄັ້ງອາດຈະໃຫ້ທາງດ້ານນາມມະທຳ, ໃຫ້ສິ່ງທີ່ເປັນອາຫານທາງດ້ານຈິດໃຈ ເຊັ່ນ ໃຫ້ຄວາມຫວັງ, ກຳລັງໃຈ, ໃຫ້ຂໍ້ຄິດ, ໃຫ້ແນວທາງຊີວິດ, ໃຫ້ທຳມະ, ໃຫ້ຂໍ້ປະຕິບັດເພື່ອເອົາໄປຜັນໃຊ້ໃນຊີວິດປະຈຳວັນ. ທຸກສິ່ງທຸກຢ່າງທີ່ເວົ້າມານີ້ລ້ວນແລ້ວແຕ່ແມ່ນການໃຫ້ທັງນັ້ນ. ແຕ່ວ່າການໃຫ້ຍ່ອມມີທີ່ໄປທີ່ມາຂອງມັນ, ບໍ່ມີສິ່ງໃດທີ່ໄດ້ມາໂດຍງ່າຍໆ. ທຸກສິ່ງຍ່ອມມີຕົ້ນເຫດຂອງມັນ ກ່ອນຈະມີປາຍເຫດ. ສິ່ງທີ່ໄດ້ມາໂດຍງ່າຍໆ ບາງເທື່ອສິ່ງເຫຼົ່ານັ້ນອາດຈະບໍ່ມີຄຸນຄ່າລາຄາຕໍ່ຈິດໃຈຂອງເຮົາ ຫຼື ບາງຄັ້ງສິ່ງເຫຼົ່ານັ້ນອາດຈະມີບາງສິ່ງບາງຢ່າງທີ່ແອບແຝງຢູ່ຂ້າງໃນມັນ. ດັ່ງນັ້ນ ການຢູ່ຮ່ວມກັນໃນສັງຄົມ ເຮົາຄວນມອບສິ່ງທີ່ດີງາມໃຫ້ແກ່ກັນແລະກັນ, ແຕ່ກໍມີບາງຄົນທີ່ພະຍາຍາມທີ່ຈະຫວັງໃຫ້ຄົນອື່ນມອບສິ່ງທີ່ດີງາມໃຫ້ຕົນເອງສະເໝີ, ຫວັງໃຫ້ຄົນອື່ນມາສົນໃຈຕົນເອງ, ຫວັງຄົນອື່ນມາຮັກຕົນເອງ, ແຕ່ຕົນເອງບໍ່ເຄີຍຮັກ, ບໍ່ເຄີຍສົນໃຈຜູ້ອື່ນ. ເຊັ່ນ ເຮົາຈະເຫັນຢູ່ໃນທາງໂຊຊຽວກໍມີ, ຄືບາງຄົນນີ້ພະຍາຍາມໃຫ້ຜູ້ອື່ນນີ້ສົນໃຈຕົວເອງ, ຈຶ່ງພະຍາຍາມອັບຮູບ ຫຼືວ່າອັບຮູບລົງເຟສໃຫ້ຜູ້ອື່ນກົດໄລກົດແຊຕ່າງໆ, ແຕ່ວ່າຕົວເອງບໍ່ເຄີຍກົດໄລກົດແຊຄົນອື່ນຈັກເທື່ອເລີຍ. ອັນນີ້ກໍແມ່ນບັນຫາໜຶ່ງ, ບັນຫາໜຶ່ງທີ່ເຮົາຄວນເອົາໃຈໃສ່ ຄືວ່າກ່ອນທີ່ເຮົາຢາກໄດ້ສິ່ງໃດສິ່ງໜຶ່ງນຳຄົນອື່ນ, ຢາກຜູ້ອື່ນມາສົນໃຈເຮົາ, ເຮົາກໍຕ້ອງສົນໃຈຄົນອື່ນຊະກ່ອນ. ດັ່ງນັ້ນ ເຮົາຄວນມອບສິ່ງທີ່ດີງາມໃຫ້ກັບບຸກຄົນທີ່ເຫັນຄຸນຄ່າ ຫຼືວ່າມອບສິ່ງທີ່ດີງາມໃຫ້ບຸກຄົນທີ່ສົນໃຈເຮົາ, ໃຫ້ກັບບຸກຄົນທີ່ຮັກເຮົາ. ຖ້າບໍ່ດັ່ງນັ້ນ ຖ້າເຮົາມອບບາງສິ່ງບາງຢ່າງໃຫ້ກັບຄົນທີ່ບໍ່ເຫັນຄຸນຄ່າເຮົາ, ກໍບໍ່ຕ່າງຫຍັງກັບຖອກນ້ຳລົງທະເລຊາຍ. ເມື່ອເວລາເຮົາຖອກໄປ, ເວລາຜ່ານໄປ 2-3 ວິນາທີ, ເຮົາຈະບໍ່ສາມາດແນມເຫັນນ້ຳທີ່ເຮົາຖອກໄປເລີຍ. ກໍໝາຍຄວາມວ່າ ສິ່ງທີ່ເຮົາເຮັດລົງມາ, ສິ່ງທີ່ເຮົາພະຍາຍາມມາ, ມັນກໍສູນເປົ່າ, ມັນກໍບໍ່ໄດ້ຫຍັງເລີຍ. ສະນັ້ນແລ້ວ, ກ່ອນທີ່ເຮົາຈະໃຫ້ສິ່ງໃດສິ່ງໜຶ່ງເຂົາເຈົ້າ, ເຮົາຕ້ອງມອບສິ່ງທີ່ດີງາມໃຫ້ສິ່ງນັ້ນເຂົາເຈົ້າຊະກ່ອນ ແລະ ການໃຫ້ຕ້ອງໃຫ້ກັບບຸກຄົນທີ່ເຫັນຄຸນຄ່າເຮົາ, ບຸກຄົນທີ່ໃຫ້ຄວາມຫວັງກຳລັງໃຈ, ບຸກຄົນທີ່ຮັກເຮົາ ແລະ ບຸກຄົນທີ່ເຮົາຮັກ. ສຸດທ້າຍແລ້ວ ຢາກຝາກຂໍ້ຄິດໄວ້ວ່າ ຈົ່ງມອບຄວາມຮັກ, ຄວາມອອບເອື້ອອາລີໃຫ້ກັບບຸກຄົນທີ່ມີຄວາມເມດຕາອາລີ, ບຸກຄົນທີ່ມີຄວາມຮັກຕໍ່ເຮົາຢ່າງຈິງໃຈ ແລະ ບຸກຄົນທີ່ຂໍຄວາມເມດຕາອາລີ, ຂໍຄວາມຮັກຈາກເຮົາຢ່າງຈິງໃຈນີ້ແຫຼະ ຄືຜູ້ໃຫ້ ແລະ ຜູ້ຮັບທີ່ແທ້ຈິງ. ອາດຕະມາພາບ ພະເພັນ ພັນທະວົງ ຂໍໃຫ້ທຸກທ່ານທຸກຄົນມີຊີວິດຢູ່ດ້ວຍຄວາມສຸກ.